ນັ້ນນະ ໄປເຂົ້າໂຮງໝໍ ແມ່ເຖົ້າເຮົານີ້ ແມ່ເຖົ້າອັນບ້ານໂນນມ່ວງນີ້ ໄປເຂົ້າໂຮງໝໍແລ້ວ ຢູ່ຄົນລະຫ້ອງກັບເຂົານະ ມື້ແລງມາແລ້ວໄປຫຼິ້ນນຳກັນເນາະ. ໂດຍ. ແລະຕົວເອງເວົ້າ ບໍ່ເຮີ້ຍ ໃຜບໍ່ຢາກສູດ ອັນ ໃຜປະລູກປະເມຍລະມາເດີ ເຮົາຊິສູດໃຫ້ວ່າ ໄດ້ບໍ່? ເຂົາໄດ້ ວ່າ ກັບຄົນຈະພັດຈະພອຍໄປຫັ້ນເດ້ ຮູບມັນກໍຍັງຢູ່ໃນເຮືອນນີ້ ຮູບບັກຊົມພູນະ ແຕ່ອາຍຸມັນ 7 ປີ ເຂົ້າໂຮງຮຽນ ເຂົາຖ່າຍຮູບນັ້ນ ບາດນີ້ແລ້ວກໍ ອັນນັ້ນແຫຼະບາດນີ້ ເວົ້າອີ່ຫຼີບໍ່ ເຂົາວ່າລູກຂ້ອຍນີ້ ອັນ ພໍ່ມັນ ກໍນາຍຄູ ໝໍຊົມພູນັ້ນ ລູກຂ້ອຍນີ້ ລາວວ່າໄປ 7 ປີແລ້ວບໍ່ເຫັນລາວ ຈັກຕາຍຈັກຫຍັງລາວວ່າ ເລີຍບໍ່ເຫັນໜ້າເຫັນຕາ ເອົາມາໂລດວ່າ ມາສູ່ຂ້ອຍນີ້ຊິສູດໃຫ້ວ່າ ຊື່ເຈົ້າແນວໃດ ຊື່ແນວນັ້ນ ຢູ່ບ້ານນັ້ນບ້ານນັ້ນ ກໍມາແຕ່ໂຮງໝໍ ກໍຊິປະມານວ່າສີ່ຫ້າມື້ ກໍຖຽງອັນນີ້ແຫຼະນີ້ ຖຽງນີ້ ໃນຄອກງົວນີ້ຖຽງເຮົາ ເຂົາກໍຂີ່ລົດມາແຕ່ເຊໂນພຸ້ນແຫຼະເນາະ ຂີ່ລົດໄຖນັ້ນ ເຫັນລົດໄຖຄົນເຕັມລົດບຶ້ມມາ ເຂົາມາຫຍັງນີ້ ສົງໄສແລ້ວ ມາຮອດແລ້ວ ມາຫຍັງ ຂອງຜູ້ໄທເນາະ ບ້ານໜອງເປັດ ພີ່ເລີ ພີ່ເລີ ນີ້ບໍ່ເທງຈານກ່ອນ ວ່າ ເຂົາກໍລົງມາແລ້ວ ເຂົາກໍ ເອົ້າ ສູດໄດ້ອີ່ຫຼີບໍ່ ເອົ້າ ກໍໄດ້ອີ່ຫຼີແລ້ວ ໃຜຊິວ່າບໍ່ໄດ້ວ່າ ມາກໍຕັ້ງເຫຼັ້ມຕັ້ງຄາຍໃຫ້ຄັກແນ່ ແລ້ວກໍສູດ ອ່ະ ຜັດສີ່ມື້ເດີ ຖ້າບໍ່ມາແລ້ວກໍພັງເຈັດອີກມື້ອີກ ໄດ້ແຕ່ສາມມື້ ບໍ່ຮອດສີ່ມື້ ໝໍນີ້ຮອດບ້ານປັບ ນັ່ງຄຸຍກັນແມ່ນບໍ່ອຶດແຕ່ຜູ້ຊອດເຂົ້າເນາະ. ໂອ້ຍ ກໍວັດນີ້ແຫຼະຈັ່ງວ່າ ລາງເທື່ອເຮົາກໍໂທຫາ ລາງເທື່ອເຮົາກໍບໍ່ໂທໃສ່ຊ້ຳ. ຄັນຢາກມີວຽກກໍໂທມາກ່ອນເນາະ. ເອົາແລ້ວ ຄັນບໍ່ມີວຽກ 696 ເບີໝໍນີ້ 696 ນີ້ ຢູ່ໃສກໍອັນນີ້ນະ ລືມແລ້ວ ໝໍນີ້ນັ້ນສົງໄສ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ ສົງໄສຢາກອັນຖາມມັນເລື່ອງເງິນນີ້ແຫຼະ ອັນນີ້ນະ ເກົາໜ້າເກົາຫຼັງນີ້ ບໍ່? ເກົາໜ້າເກົາຫຼັງແຫຼະ ເບິ່ງຊິໂທໃສ່ຊະ ພໍອັນນັ້ນດອກ ຖາມກໍພໍໂທມານີ້ກວ່າເນາະ ໂຕເນາະ ມີແຕ່ຊັອດເອົາຊື່ໆ. ໂຕຢາກຖາມໝູ່ ແລະຖາມມາຖາມບໍ່ເປັນ ໂທມາ ລາງເທື່ອກໍບໍ່ຮັບອີກກໍມີໃດ໋. ເຈົ້າຫັ້ນໃດ໋ ເອົາເຂົານັ້ນ ຟັງເບິ່ງ ອັນນີ້ມັນຊິຮັບບໍ່ຫຼືໃດ. ຊັອດມາແລ້ວນີ້ເນາະ. ອັນນີ້ນັ້ນ ຫົກໜ້າຫົກຫຼັງ ອັນນີ້ເຂົາຢູ່ທາງກາງ ອັນນີ້ນະ ຫັ້ນ ເຫັນບໍ່ນີ້ ທັນທີວາງສາຍແລ້ວກໍໄປໂລດເບາະ. ຄືວ່າວາງກິນນີ້ເນາະ. ເວົ້າບໍ່ໄດ້ກະເຫຼືອໂພດ ລາງເທື່ອກໍບໍ່ຮັບ ເນາະ ຈັດການຄືແຫຼວກໍມີເດ້ ຄົນ ຄືແນວໃດກໍບໍ່ຈັກອັນນີ້ເນາະ ຢ່າໄປຊັອດມາເບິດນີ້ໂລດ ໝຸ່ນໝົດແລ້ວນີ້ນະ. ເຫັນບໍ່? ທຳມະດາຊິຮອດໃສກັນຍ່າງກໍດີ ຊິວ່າ ຂໍອະໄພ ອັນນີ້ ເບີທີ່ທ່ານໂທຫາ ເຂົາຫຍອກເຈົ້ານະ. ອັນນີ້ບໍ່ມີຄົນຮັບສາຍ ຕັ້ງກວນເຈົ້າອີ່ຫຼີ. ຊິວ່າໄດ້ ຫຼາຍໆຄົນແຫຼະ ຫາກເຄີຍເຫັນໝໍນີ້ກໍດີ ໂທມານີ້ ຈັ່ງວ່າ ຊິເວົ້າພື້ນສູ່ຟັງເລື່ອງການໄປການມາ ການນັ້ນການນີ້ນີ້ ກໍບໍ່ແມ່ນອັນນັ້ນໃດ ອັນ ຂຶ້ນໄປບ້ານນາພິລາ ອັນນັ້ນເຜິ້ງນັ້ນ ຮອດຍາມແລ້ງ ແຕ່ປີນີ້ຊິຂຶ້ນໄປປີນີ້ ເຜິ້ງ ມັນຢູ່ຕາມຜານັ້ນ ຢາຍປານນີ້ປານພຸ້ນ ຮັງມັນເດ້ ຮັງມັນ ຫາກບໍ່ແມ່ນອັນນັ້ນ ບໍ່ແມ່ນຮັງດຽວດອກ ມັນແປວ່າຮັງນີ້ຕໍ່ກັນໄປຫັ້ນນາ. ໂອ້ ໄປຮອດແລ້ວມັນຂຶ້ນບໍ່ໄດ້ ຂຶ້ນຜານັ້ນ ເວັ້ນຈາກແຕ່ຜູ້ເຂົານັກໄມ້ນັກຕອກ ແລ້ວເຂົາຕໍ່ໄມ້ເຮ້ຍນັ້ນມັດ ເອົາເຄືອມັດ ມັດໃສ່ກັນ ແລ້ວເຮັດຫົວກະໄດຂຶ້ນໄປນັ້ນໄດ້. ໄປແລ້ວ ຖ້າເຮົາໄປເອົາກັບໝໍກັບມີກັບສ່ຽວນີ້ ເອົາເຜິ້ງ ອັນນີ້ບໍ່ແມ່ນເອົາອັນນັ້ນ ບໍ່ແມ່ນເອົານ້ຳເອົາຫຍັງ ມັນເອົາກັບໂຕເຜິ້ງນັ້ນ. ເອົາໂຕຮັງມັນ ໄປແລ້ວເອົາໄມ້ເຮ້ຍນີ້ ຂອງໄມ້ເຮ້ຍບໍ່ໄດ້ອຶດເດ້ ໄມ້ເຮ້ຍຕາຍນັ້ນ. ຢາຍຕາມຕີນຜາແລ້ວຢາຍໄປເບິດແລ້ວ ມັນ ຢາຍເຮັດຫຍັງ? ຈູດບັດນີ້ ຈູດໄມ້ນັ້ນ ມັນກໍຂຶ້ນລອບເດ້ແມ່ນບໍ່? ມັນກໍຢາດລົງມາ ອັນເຜິ້ງນັ້ນ. ຮັງຮ້າງມັນນະບໍ່? ຮັງມັນບໍ່ໄດ້ຮ້າງ ກໍມັນກໍຢາດລົງມາ ມັນປົບນີ້ແຫຼະແມ່ມັນ. ມັນກໍເປື່ອຍແລ້ວແມ່ນບໍ່ເຜິ້ງ? ແມ່ນແລ້ວ ມັນກໍ່ຄວາມຮ້ອນເນາະ. ມື້ເຊົ້າມາແລ້ວກໍໄປແລ້ວ ໄປແລ້ວກໍໄປຂູດເອົາໜໍ່ໄມ້ແລ້ວ ເຫຼືອງຫູເຮີຢູ່ແລ້ວບັດນີ້. ໄດ້ເປັນອັນຊອບຜຸຍຜູ້ໃດ ບໍ່ໄດ້ໜ້ອຍໃດ. ພຸ້ນບໍ່ໄດ້ນະ. ບັດນີ້ມີຈະຫຼວດຄັນໜຶ່ງຕົກຢູ່ໃນອັນ ພູນັ້ນ ຜາພີລາງ ຈະຫຼວດອັນນີ້ແລ້ວ ແລະເຂົາວ່າ ເຂົາຈ້າງຂ້ອຍສາມຫາງ ຂຶ້ນໄປເອົາອັນຈະຫຼວດອອກ ເອົາບົມອອກແຕ່ພື້ນຈະຫຼວດນັ້ນ. ເອົາໄດ້ບໍ່ ເຂົາວ່າ. ເອົາເປັນຫຍັງວະ ຂ້ອຍຊິຂຶ້ນໄປເອົາໃຫ້ວະ. ເອົາຫຍັງຫັ້ນນະ? ເອົາບົມອອກນັ້ນ ອອກແຕ່ພື້ນນັ້ນ ມັນບໍ່ໄດ້ແຕກເດ້ ມັນຢູ່ໃນພື້ນມັນນີ້ເດ້ນີ້ ສອງລູກນີ້. ບົມບີນະບໍ່ຕຸ? ບົມໃຫຍ່ອີ່ຫຼີແລ້ວ ບັກ 500 ປອນແລ້ວ. ຂອງແນວມັນຢູ່ໃນທ້ອງຈະຫຼວດ ມັນຊິໄປຖິ້ມໃສ່ອັນນັ້ນແຖວເໜືອນີ້ເດ້. ມັນລະ ເຂົາຍິງຖືກຊະກ່ອນ ມັນລະຕົກກ່ອນ ຍຸ່ນນັ້ນ. ໂອ້ ມັນລະຕົກລົງມາແລ້ວມັນບໍ່ແຕກບາດນີ້. ບໍ່ແຕກເນາະ. ຂອງອັນໂຕມັນດຶງແກັບມັນນັ້ນບໍ່ອອກນັ້ນ ມັນຊັກແກັບມັນນະເດ້ ມັນຢູ່ໃນຫັ້ນນະ ກະນວນມັນນະ. ຂຶ້ນໄປແລ້ວເຮົາກໍເບິ່ງຢູ່ ກວ່າໄດ້ໝໍ ຊ່ຳລຳອັນນີ້ແຫຼະ ລຳມ່ວງ ຊ່ຳລຳພ້າວເລີຍ ຍາວກໍຈະວ່າ ກວ່າພຸ້ນນີ້ພຸ້ນລະ. ອັນນັ້ນນັ້ນ ຫາກມີສົບໄດ໋. ແປວ່າເວລາມັນ ນີ້ໆ ມັນກອດແມ່ນວ່ານີ້ແຫຼະນີ້ ກອດບົມນັ້ນ ບັດເວລາເຮົາ ມັນມີດອກອັນແນວຢຽບ ເຮົາແບບເຮົາຢຽບພະແລງລົດນີ້ແຫຼະ ຢຽບຕົວນັ້ນມັນອ້າອອກໂລດບາດນີ້ ຕົກໂລດ. ເຮົາເລີຍໄປເບິ່ງກວດກາເບິ່ງໄດ້ແລ້ວ ເອົາບັກຫີນມາ ບາດນີ້ຫີນກໍບັກໃຫຍ່ແຕ່ລະຊ່ຳຫົວ ຊ່ຳຫົວ ແລ້ວມັນກໍເລຍຕາມອັນທ້ອງຍົນນັ້ນແຫຼ້ວ ຢາຍອັນນັ້ນນະ ທີ່ຈະເຂົ້າໄປເອົານະບໍ່? ເອີ ເຮົາກໍໄຂປະຕູແລ້ວນະ ອັນນັ້ນອາເມລິກາໄດ້ຂັບໄດ໋ ບໍ່ຕາຍໄດ໋. ເຂົາກໍເອົາເມືອບ້ານເມືອເມືອງເຂົາພຸ້ນແຫຼະ ຫວຽດ ຫວຽດນີ້ເອົາເມືອ ຈັກເມືອຂ້າຢູ່ພຸ້ນ ໃຜຈັກນຳເຂົາ. ບາດນີ້ແລ້ວກໍ ພັກກະຕູກໍໄຂປາງ່າງຢູ່. ເຂົ້າໄປແລ້ວບາດນີ້ ເອົາອັນນັ້ນໃຫຍ່ໃສ່ຕາມມັນ ອັນນັ້ນລູກບົມນັ້ນ ລຽນກັນໄປແຫຼະ. ບາດນີ້ຂຶ້ນໄປດ້ວຍກັນ ແນວໃດກໍແນວແລ້ວວ່າ ຢຽບຂອງແນວວ່າ ຕັດແລ້ວອັນສາຍໄຟມັນນັ້ນ ໂຕມັນອັນຊິພາແຕກນັ້ນ ອັນຄີມມັນອັນນັ້ນນະ ໜີບຕັບບາດດຽວໂລດນີ້. ຂາດປູດໂລດແລ້ວກໍແລ້ວແຫຼະບາດນີ້ ກໍໄປຢຽບຫັ້ນ ຢຽບນີ້ແລ້ວຢຽບນຳມັນຍຸນນັ້ນແຫຼ້ວ ຢຽບໄປຕົວໜຶ່ງໂລດ ມັນໂລດອ້າອອກໂລດບາດນີ້ ອັນແນວມັນຊິ ອັນ ແນວມັນຊິລະເບີດນຳບໍ່? ບໍ່ແລ້ວ ອັນໂຕມັນປະ ປ່ອຍອັນລູກອັນບົມລົງນັ້ນ ອ້າໂລດກະລຶບລົງຫັ້ນໂລດບາດນີ້. ອ້າວ ຕົກລົງອັນໃສ່ໝາກຫີນນັ້ນ ຢຽບເບິ່ງອີກ ກະລຶບລົງຫັ້ນບາດນີ້ ຮີບມາຕົວເອງວ່າ ຮ້ອງເອົາຊຸເປີນັ້ນ ມາແລ້ວກໍ ອັດເອົາ ຫາມອອກໄປແລ້ວບາດນີ້ ຫາມອອກໄປປານນັ້ນແລ້ວກໍ ໝໍຄຳມີກໍມັນຫັນອັນຫົວມັນອອກມາ ອັນແກັບມັນພໍດີຊ່ຳອັນນີ້ແຫຼະ ນ້ອຍໃຫຍ່ນັ້ນ ອັນແກັບອັນໃນນັ້ນ ເຫຼືອງຄືຄຳນີ້ ອັນແກັບອັນຢູ່ໃນບົມນັ້ນ ມັນຫັນອອກມາແລ້ວນັ້ນ. ປາດເທ້ ເຮັດແນວໃດເຮີ້ຍ ຈູດ ພາກັນຈູດ ຂົນໄມ້ເຮຍອອກມາແລ້ວກໍ ໂຍກງູນຫີນຈຳເຮືອນ ຈຳເຮືອນນີ້ ມັນຊິນ້ອຍບໍ່? ແຕກເບິດ. ອັນໃດ? ລະເບີດບໍ່? ລະເບີດຫີນນະບໍ່? ຫຼືວ່າ ເອົາແລ້ວ ລະເບີດສອງລູກນັ້ນ ແລ້ວກໍເອົາໃສ່ຫັ້ນ ແລ້ວກໍຈູດໄມ້ເຮຍມັນບໍ່ ມັນກໍລາມເຂົ້າ ລາມເຂົ້າແລ້ວ ຄົງບໍ່ແມ່ນຊິຈູດໃສ່ກະໂຕບ່ອນມັນຢູ່ໂລດ ມັນລາມເຂົ້າມາແລ້ວມັນກໍ ຍາວ ຟັງສຽງມັນລະເບີດ ຈັກຊິແມ່ນພຽງ ປຶ ອັນໄມ້ເຮຍນັ້ນຈົນບໍ່ຍັງຈັກອັນ ມັນຕີອອກຈັກໄປທາງໃດເບິດ. ປາດເທ້ ບາດນີ້ ຊຸມຢູ່ທາງບ້ານນີ້ວ່າແຕ່ເຮົາຕາຍເບິດແລ້ວ. ປະຕູກໍບໍ່ທຳມະດາແລ້ວເນາະ ປະຕູເນາະ. ກະຈຳເກັບກູ້ລະເບີດໄດ້ລາວໄດ້ ບໍ່ທຳມະດາ. ຕາຍເບິດແລ້ວເຂົາວ່າ ຊຸມນັ້ນຕາຍເບິດແລ້ວ ໂຍ ເຂົາແຫຼະໄປມ້າງເອົາອັນຍົນນັ້ນ. ເຂົາມ້າງເອົາຍົນໄປຂາຍບໍ່? ເອົ້າ ບັດຊິໄປຂາຍພຽງເອົາມາຕີອັນຄຸນີ້ຂາຍ ມັນກໍຫາບໜຶ່ງຫຼາຍປານໃດ ເຂົານັ້ນ ມັນຈະເປັນຈັກ 100 200 ໜ່ວຍ ອັນຄຸນັ້ນ ພວກເສດເຫຼັກ ຄຸໂລປີນຽມນັ້ນ ຂອງໂລປີນຽມມັນຍົນນັ້ນ. ໂອ້ ເຂົາຈະມາຕີບາດນີ້ ໂອ້ຍ ໂຕເອງກໍໄດ້ຫາບໜຶ່ງ ມາ ນີ້ເຂົາເອົາໃຫ້ ເຂົາຕີແລ້ວເຂົາເອົາໃຫ້ ມາປະແມ່ນໃນເຮືອນແມ່ແຫຼນີ້ຕະກີ້. ໂອ້ ແຕ່ກີ້ມັນມີແຕ່ຄຸແບບກະແປງ ເຂົາຂາຍເຂົານັ້ນ ແມ່ນ ຫາບໜຶ່ງຈັກຫຼາຍປານໃດ ເຂົາບໍ່ຈັກ ເຂົານະຫົກຄົນຈ້າງເຮົານະ ຕົວເອງລາວບໍ່ຈັກນະ ເອົາຕັ້ງມັນ ຕັ້ງມັນນັ່ງນັ້ນ ຕັ້ງມັນນັ່ງຂັບຍົນນັ້ນ ເບິດເທົ່ານັ້ນບ່ອນເອົານັ້ນ ເອົາກະແຈຫັນ ຫັນ ຫັນເອົາ ພາຍມາ ມາຮອດເຊຕະໝວກ ຂາຍໃຫ້ເຂົາຊະ. ຂາຍຈະຂາຍຫຼາຍປານໃດເຂົານັ້ນ ຄືວ່າ 2000 ຫຼືເທົ່າໃດ 2000 ກີບນີ້ນະ. ໂອ້ ເຂົາໄດ້ຕັງອັນຍົນແຫຼະເຂົາວ່າ ເຂົາເວົ້າໃນເຮືອນເຂົານັ້ນ ໂອ້ ກູເບິດເທົ່ານັ້ນ ຈັ່ງວ່າຢາກໄປຢາມເຂົາຢູ່ນີ້ນີ້ ຖ້າວ່າອັນໝູ່ເຮີຍເຊີຍຮັກເດີ ເຮົານີ້ລົງຄລິບກັບລູກກັບຫຼານນີ້ ຢູ່ບ້ານນາພີລາງນັ້ນ ຜາພີລາງນັ້ນ ໝໍຄຳມີນັ້ນ ສ່ຽວໝໍຄຳມີ ພໍ່ບັກອັນບຸນທັນນັ້ນ ຍັງຢູ່ບໍ່? ແລ້ວກໍອັນຕາແຊງຄອນນະ ຮູ້ຈັກແລ້ວຕາຍນະ ພໍ່ໝໍບຸນທັນນັ້ນ ຕາຍແລ້ວອັນນັ້ນນະ ຕາແຊງຄອນນັ້ນ ຕົວແຄບເອງ ກັບອັນສາວນັ້ນແຫຼະເຮີ້ຍ ສາວຫຍັງ ອັນເອື້ອຍໝໍນະນີ້ນະ ເຮົາກໍລືມນີ້ແຫຼະ ເອົາຜົວແລ້ວບໍ່ ໄດ້ຈັກລູກຈັກຄົນແລ້ວ ລູກເຕົ້າດຽວນີ້ນະເນາະ ຖ້າວ່າເຫັນຍັງຈື່ ຖ້າວ່າເຫັນນັ້ນ ຂ້ອຍຢູ່ໃນຄລິບໃນນີ້ກໍ ຂ້ອຍຊິຂຶ້ນໄປຢາມເດີ ຂ້ອຍນະບໍ່ມີລູກມີເມຍດຽວນີ້ນັ້ນ ປະລູກປະເມຍນະ ຖ້າເຈົ້າເຫັນນັ້ນ ຂ້ອຍລົງຄລິບນີ້ນັ້ນ ຢູ່ນາພີລາງນັ້ນ ຫາຜູ້ສາວມາໃຫ້ແດ່ ໃຜກໍດີແລ້ວ ຢູ່ໃສຄືກັນແຫຼະ ບໍ່ວ່າແຕ່ນາພີລາງແລ້ວເຮີ້ຍ ຢູ່ໃສຢູ່ໃສກໍຕາມເດີ ຫາຜູ້ສາວທີ່ຄ້ຳຄູນ ຜູ້ທີ່ບໍ່ລັກເມືອໃດ ຄັນເອົາມາລັກເມືອແລ້ວບໍ່ເອົາເດີ ບໍ່ໄດ້ວ່າພັດວ່າຂີ້ຮ້າຍງາມດອກ ເພາະວ່າມາຢູ່ນຳກັນໄດ້ນີ້ເອົາ ບໍ່ເຮັດຈັ່ງຊັ້ນຊີ້ ດຽວນີ້ຂ້ອຍຢ່າແລ້ວ ແຕ່ຜ່ານມານະ ມີແຕ່ຂ້ອຍເອົາດ້ວຍເຄື່ອງດ້ວຍວິຊາ ເອົາຜູ້ສາວນັ້ນ ແລ້ວຂ້ອຍປະແລ້ວເຄື່ອງວິຊາຕົວນັ້ນນະ ດຽວນີ້ນະ ຂ້ອຍຢາກເອົາເປັນເຮືອນເປັນຊານ ເປັນດັ້ງເປັນເດີມ ຢາກວຸ່ນວາຍກັບຕົວນັ້ນແລ້ວເນາະ ໂຕເນາະ ແຕ່ລະຄົນຜ່ານມານັ້ນ ຂ້ອຍບໍ່ແມ່ນຂ້ອຍເອົາດ້ວຍອັນຄວາມເວົ້າຄວາມຈາເດີ ເວົ້າຈາຢູ່ ຫາກແຕ່ວ່າຂ້ອຍໃຊ້ເຄື່ອງ ບາດນີ້ລະຂ້ອຍຢ່າແລ້ວ ບາດນີ້ຖ້າໃຜຢາກໄດ້ເປັນດັ້ງເປັນເດີມ ເປັນລູກເປັນເມຍຂ້ອຍຈັກເຈືອນັ້ນ ມາໂລດນີ້ ໄຮ່ນາຕາກ້າຂ້ອຍກໍມີນີ້ ເຮືອນຂ້ອຍກໍສອງຫຼັງນີ້ ເຮືອນຫຼັງນີ້ ຫຼັງສູງຫຼັງຫັ້ນ ເວລາກໍຫຼັງໜຶ່ງຫັ້ນ ມາແລ້ວຂ້ອຍກໍຊິມອບໃຫ້ເປັນຂອງລູກຂອງເມຍຢູ່ນຳກັນນີ້ແຫຼະ ໃຜມາກໍດີ ຖ້າວ່າໃຜຢາກຮູ້ແຈ້ງເຫັນຈິງກັບຂ້ອຍນີ້ກໍສົ່ງມາໂລດ ລູກຫຼານໃຜກໍດີ ມາສົ່ງໃຫ້ຮອດເຮືອນຂ້ອຍນີ້ກໍເອົາ ຫາກແຕ່ງແປງນັ້ນກໍແປງທຳມະດາບ້ານເມືອງແຫຼະ ຫາກຂ້ອຍຂໍແຕ່ງອັນ ຢາກແຕ່ງເຫິງໄດ໋ບາດນີ້ ຄັນວ່າບໍ່ແຕ່ງເຫິງກໍໄດ້ສັນຍາກັນແມ່ນ ໃຫ້ແຕ່ງພ້ອມບາດກໍໄດ້ ຄັນສັນຍາກັນນັ້ນ ບໍ່ໃຫ້ວ່າ ຍາມນັ້ນຍາມນີ້ເນາະ ໂຕເນາະ ບໍ່ໃຫ້ວ່າຍາມນັ້ນຍາມນີ້ ບໍ່ ຊີ້ນະ ເປັນອັນນັ້ນດອກ ເປັນຫຍັງກໍດີ ຖ້າໃຜຜູ້ແຈ ຜູ້ສາວ ແມ່ຮ້າງແມ່ໝ້າຍກໍຕາມນາ ດຽວນີ້ນັ້ນ ເອົາມາຢູ່ນຳກັນນີ້ ພໍເປັນດັ້ງເປັນເດີມ ຊິເປັນອີຕາອີນາຍກໍມາໂລດ ຂ້ອຍບໍ່ຕິວ່າແມ່ຮ້າງ ເຈົ້າເປັນແມ່ໝ້າຍ ຂ້ອຍນະມີ ເຮືອນຊານຂ້ອຍກໍມີ ເຂົ້ານ້ຳຄວາມກິນ ເຂົາບໍ່ໄດ້ອຶດໄດ້ຢາກຈັກເທື່ອດອກ ມາໂລດ ບໍ່ມີໃຫ້ຈັກຕາໜ້າຈັກບິ້ງກໍຕາມ ມາຢູ່ນຳຂ້ອຍນີ້ ຂ້ອຍມີເບິດ ກຸ້ມກາງລູກເມຍນີ້ ຊີ້ນາ ເບີໂທຂ້ອຍກະ 0309744 535 ນີ້ ອາໂລ ຮາດ ຄະລອກ ຄະລອກ ມອດປັບ ມັນຄວາຍບໍ່ເຮີ້ຍ ໂທຫາ ຄວາຍບໍ່ໂທມານີ້ ຫຼືຄົນ ຫຶ ຢູ່ໃສອັນນີ້ 696 ນະ ຮາໂລ ສະບາຍດີ ຢູ່ໃສເຮີ້ຍ? ຢູ່ໂຮງງານແຫຼະເນາະ. ຮະ? ຢູ່ໂຮງງານ ຝົນຕົກແຮງ ບໍ່ໄດ້ຍິນ. ຢູ່ໂຮງງານໃສອັນນີ້ນະ? ຫຼັກ 8 ຫຼັກ 8 ອັນ ສະຫວັນນີ້ບໍ? ວຽງຈັນທີ່ແລ້ວເອີຍ. ບໍ ກໍໄດ້ຫຼັກ 8 ສະຫວັນນີ້ ຢ້ານວ່າຜູ້ສາວອັນເມຍເກົ່ານາຫວາ. ເຈົ້າ ບໍ່ແມ່ນດອກ. ເຈົ້າເຮັດໄດ້ຈັ່ງວ່າຮູ້ຈັກເບີຂ້ອຍ ຄືວ່າໂທມາກ່ອນອັນນີ້ນະ? ເອົາ ຂ້ອຍຮູ້ຈັກແລ້ວເນາະ. ເຈົ້າຮູ້ຈັກນະ? ຂ້ອຍເຫັນອອກໜ້າຈໍຂ້ອຍນີ້. ໂອ້ ມັນອອກໃນໜ້າຈໍເຈົ້າ. ໂອ້ ຊິເປັນຜົວໄດ້ບໍ່ດຽວນີ້ ຊິເປັນເມຍໄດ້ບໍ່? ມັນເຊື່ອແລ້ວເນາະ. ຮະ? ມັນເຊື່ອກໍແມ່ນແລ້ວເນາະ ມັນເຊື່ອກໍເປັນເມຍແລ້ວ ມັນອອກໜ້າຈໍ. ມັນອອກໃນໜ້າຈໍ ຊິເອົາເປັນຜົວໄດ້ບໍ່? ອາໂລ ຮະ ພີ່ສັງພັດວ່າເວົ້ານຳຢູ່ກັບອັນນັ້ນໄປ ມັນບໍ່ມີສັນຍານບໍ່? ອາໂລ ໂອ້ຍ ມັນຊາດເດ້ອັນນີ້ເດ້. ອາໂລ ຍັງອັນນັ້ນຢູ່ ເຮົາ ມັນບໍ່ມີສັນຍານແລ້ວນີ້ເນາະ ມັນຈະບໍ່ອັນນີ້ນຳນີ້ນະ. ມັນຈະງຽບ ງຽບ. ອາໂລ ມັນກໍເບິດເງິນເດ້ນີ້ໃດເນາະ ບໍ່ແມ່ນວ່າໃຊ້ອັນນັ້ນໃດ ຄັນແມ່ນລົດກໍບໍ່ແມ່ນໃຊ້ນ້ຳເດ້ເຮີ້ຍ ໃຊ້ນ້ຳມັນໄດ໋. ອັນນີ້ຄືກັນແຫຼະ ໃຊ້ບັດໄດ໋ ອັນນີ້ກໍດີ ຢູ່ວຽງຈັນ ຢູ່ຫຼັກ 8 ວຽງຈັນ. ສາວໂຮງງານບໍ່ຕຸ? ສາວໂຮງງານ ຈັກວ່າໂຮງງານ ສາວວຽງຈັນຍັງໂທຫາເຈົ້າເນາະ. ບໍ່ທຳມະດາ. ຈັກວ່າໂຮງງານຣີສອດກໍບໍ່ຈັກເນາະ. ຜູ້ສາວວຽງຈັນບໍ່ໂທມານະ. ນີ້ແຫຼະເຂົາ ວຽງຈັນ ເພິ່ນວ່າເພິ່ນຢູ່ໃນໂຮງງານ. ນີ້ແຫຼະເຂົາບໍ່ຢູ່ໂຮງແຮມ. ຈັ່ງວ່າແຫຼະ ຢ້ານວ່າຢູ່ອັນໂຮງງານຣີສອດກໍມີໄດ໋. ຫັ້ນເດ້ ມັນຫຼາຍ ມັນແມ່ນແລ້ວໄດ໋ຫັ້ນ. ຢູ່ຣີສອດກໍມີໂຮງງານຄືກັນແມ່ນບໍ່? ກະລີກໍເປັນຣີສອດກໍມີ. ເອົາແບບວ່າຄັນເຂົາໃຫ້ຂຶ້ນໄປຫຼິ້ນນຳນີ້ໄປບໍ່? ຄັນເຂົາຕົກລົງແນ່ນອນ. ໂອ້ຍ ບ້າພຽງຊິໄປ ຈັກ ຄັນວ່າຝາກເງິນມາໃຫ້ໄປ ຝາກເງິນຄ່າລົດມາໄປໂລດແລ້ວ ຢູ່ໃສກໍໄປ. ຈັດເນາະ ຄັນໄປແລ້ວນະ. ຢູ່ສະຫະລັດກໍເຮັດໜັງສືໄປ ຄັນວ່າຝາກເງິນມາໃຫ້ໄດ໋. ຕູ້ກ່ອນຊິໄປຕ່າງປະເທດລະໄດ໋. ບໍ່ແມ່ນວ່າຊິໄປເວົ້າວ່ານຳໝູ່ນີ້ເນາະ ໂອ້ຍ ບໍ່ໄປ ໄປ ຄັນວ່າຝາກເງິນມາໃຫ້ ຄ່າລົດຄ່າເຮືອແມ່ນບໍ່ແຫຼະ ໃຜຊິບໍ່ໄປ. ຄັນວ່າຕ້ອງການອີ່ຫຼີລະມາໂລດ ຄືກັນກໍຢາກໂທນີ້ແຫຼະນີ້ ໂທມາໝົດປັບ ບັດມີວຽກໄປຊ່ຳ ເຮັດບໍ່ເປັນແບບນັ້ນເນາະ. ຄັນຢູ່ໃກ້ນີ້ຊິກອດຄໍດົມແກ້ມມັນເບິ່ງຜູ້ສາວ ແມ່ນພຽງບໍ່ຄືວ່າຄັນຂຽວກະເດຍກະເດາະແທ້. ຫັ້ນ ໂທມາຄັນຂຽວກະເດາະ. ໂຍ ຄັນເດ້ເນາະ ຊິແມ່ນຂຽວມັນ ໂທມາ ຈັ່ງໂທມານະ. ແມ່ນແລ້ວ ຢາກໄດ້ແປດເທື່ອນຳຈານກ້ອນບໍ? ມາໂລດແຫຼະ ໂທເອົາໂລດ. ດີບໍ່ດີຄາດເຫິງ ບັດນີ້ມັນໄດ້ຫຼາຍເທື່ອໄດ໋ເນາະ. ໂອ້ຍ ມັນເປັນເດືອນສອງເດືອນແລ້ວນີ້ນະ ເຈົ້າ ຈັກເທື່ອຄິດວ່າຄັນຂາດດົນປານນີ້? ຢ້ານກວ່າແລ້ວເນາະຕູ້ເນາະ. ຈັກແລ້ວ ມັນຊິລອງເບິ່ງກ່ອນແຫຼະ ຄັນຢາກຮູ້ຈັກຫາຜູ້ສາວມາໃຫ້ ມັນເຈົ້າເດີນທາງຜູ້ສາວເນາະ. ພໍ່ແພດຕ້ອງເອົາຜູ້ສາວນັ້ນເດີມາ. ຂ້ອຍກໍເວົ້າໄປກ່ອນ ເວົ້າບໍ່ເປັນ. ເຈົ້າມາໂລດມື້ແລງນີ້ ມື້ເຊົ້າແລ້ວເຈົ້າມານຳເອົາບັດນີ້ ເອົາຊ້ອນລົດເຈົ້າມາໂລດບັດນີ້. ອາຈານ ຮະ ຜູ້ສາວຮ້ານກໍເອົາບໍ່? ໂຍ ຢ້ານມັນຕິດອັນເຊື້ອເຮີ້ຍ ບໍ່ເອົາແລ້ວຜູ້ສາວຮ້ານ. ຢ້ານຕິດເຊື້ອ ຢ້ານຕິດເຊື້ອ. ຄັນຜູ້ສາວທຳມະດານີ້ ເຮືອນນີ້ເອົາມາໂລດ ມື້ເຊົ້າຈະມານຳເອົາ. ແລ້ວຖາມ ມັນເປັນໃດ ລາວຈັກເທື່ອວ່າຊັ້ນ. ຕໍ່ຢາໄດ້ນະ ປາກົດວ່າເນາະ. ໂອ້ຍ ກິນເທີນະ. ກໍເບິ່ງວ່າເມຍລາວແຕ່ລະຄົນໜີຍ້ອນລາວຊິດຸ. ເຮັດຈັ່ງໃດຊັ້ນ ຄັນວ່າຈະຮູ້ຈັກກັນ ບໍ່ວ່າ ຢ່າເອົາຜູ້ສາວມາໂລດ. ຜູ້ສາວຮ້ານນີ້ກໍບໍ່ປານໃດແລ້ວ ຫາກຈັກແຫຼະ ແລ້ວກັບຜູ້ສາວຮ້ານກໍເຮົາເບິ່ງຊະກ່ອນ ເຮົາກວດກາເບິ່ງຊະກ່ອນ. ຕ້ອງເຊັກຂອງບໍ່? ຕ້ອງເຊັກເບິ່ງຊະກ່ອນ. ມີວິທີກວດກາອີກບໍ່ຕຸ? ເອົາແລ້ວ ແລ້ວ ເວົ້ານຳເວົ້າ ບໍ່ກວດຍັງບໍ່ໄດ້ໃດ໋ ມັນເຊື້ອໂລກມັນຕິດເຮົາແລ້ວ ເຮົາກໍບໍ່ຢາກອັນນັ້ນປານໃດໃດ໋. ບໍ່ແມ່ນຊິສີດຽວນີ້ເນາະ. ເອົາແລ້ວ ຢ້ານຄືກັນເດ້ໂຕນີ້ເນາະ. ຢ້ານໄດ໋ເຮີ້ຍ. ສາວໂທມາແຕ່ວຽງຈັນ ທຸກສາລະທິດໂທມາດຽວນີ້. ຜົງສາລີກໍມີບໍ່? ໂອ້ຍ ບໍ່ ມັນຊິເວົ້າວຽງຈັນເນາະ ມື້ໜຶ່ງມັນຈັກເທົ່າໃດ. ຜູ້ສາວໄທເດ້ ເຄີຍມີບໍ່? ຮະ? ຜູ້ສາວໄທເຄີຍມີ? ກໍມີ. ເອົ້າ ອັນນັ້ນມັນກໍມີຄືກັນ ນິດມັນກໍມີຄືກັນ ອັນນັ້ນເບີມັນກໍມີ. ຜູ້ສາວໄທ? ຜູ້ສາວໄທ. ອໍ ມີຮອດຜູ້ສາວສົ່ງຂອງລັບມາໃຫ້ເບິ່ງ. ແມ່ນຫຍັງ? ນັ້ນພຽງອີກ ອັນຂອງມັນນັ້ນ ແຮງດີກາງຄືນເນາະ ມັນເຮັດໃຫ້ຫຶນນັ້ນ. ມາແລ້ວປືດນົມປືດ ສົ່ງໃຫ້ເບິ່ງບໍ່? ເອົາແລ້ວກໍສົ່ງມາໃຫ້ເບິ່ງຫັ້ນແຫຼ້ວ. ເປີດ ຄຸຍ ເວົ້າ ເປີດ ຂໍອະນຸຍາດ ມັນເຮັດໃຫ້ເບິ່ງ. ໂອ້ຍ ຕີໃຫ້ເບິ່ງໂລດ. ເອົາແລ້ວ ຕີໃຫ້ເບິ່ງແລ້ວ. ບັກນ້ອງຊາຍເຈົ້າ ຫຶນແລ້ວບາດນີ້ເນາະ ຕູ້ເນາະ. ເອົາ ກໍເຫັນນັ້ນແຫຼະ ວ່າມັນໂຕ ເອົ້າ ຫຶນແລ້ວບາດນີ້. ບ່າວອັນນັ້ນ ບ່າວອັນນັ້ນໂທມາ ຕູ້ກ້ອນເອົາໂລດເດີ ອັນຜູ້ນັ້ນນັ້ນ ເອົາແນວໃດ ສົ່ງຮູບມາຊື່ໆເນາະ. ເຮົາຈົນເວົ້າ ເອົາ ສົ່ງມາພຽງຮູບ ປານຊິເຮັດເຊີງໄດ້ ກໍມາໂລດນະ ອັນກະໂຕຄົນນັ້ນ. ນ້ອງຊາຍກໍຫຍຸດຫຍິດເລີຍ ເຈົ້າກໍໄດ້. ເອົາແລ້ວ ຊິເວົ້າອັນນັ້ນພຽງເນາະ ບ່າວອັນຫຍັງ ບ່າວເດເຊໂນນະບໍ່? ບໍ່ ອັນດົງບັກແງວ ບ່າວອັນ ບ່າວນາ ບ່າວນາພາເພີນເນາະ. ທຸກຄົນເອົາໂລດເດີ ອັນນັ້ນ ເພິ່ນເຫັນໄດ້ນີ້ເດ້ ເພິ່ນເຫັນໄດ້ເນັດນີ້. ເຫັນໃນໂທລະສັບ. ເຈົ້າອັນ ເຈົ້າສົ່ງມາບໍ່? ເພິ່ນວ່າ ເອົາ ສົ່ງໄປຫຍັງ? ຂ້ອຍເປີດອັນນັ້ນເຈົ້າແລ້ວຂ້ອຍເຫັນວ່າ ເບິ່ງເດີ ຂ້ອຍຊິເຮັດໃຫ້ເບິ່ງ. ທ່ຽວອີ່ຫຼີເນາະ ຜູ້ສາວກໍໄດ້ ພາຍຸ ຍອມເມຍຜູ້ສາວໄທເຕີບໜຶ່ງແລ້ວ ໃຜມີ ບັດຂ້ອຍອັນເປີດອັນນັ້ນ ນັ້ນເດ້ ຂຽວແຮງ ໂທມາແຕ່ວຽງຈັນພຸ້ນ ຝົນຕົກວ່າຂຽວ ໂທມາ ໂອ້ຍ ຂ້ອຍເປີດແລ້ວຂ້ອຍເຫັນເພິ່ນວ່າ ໂທມາແລ້ວ ປະເປືອຍອ້າງເຈົ້າກໍມີບໍ່? ເອົາ ກໍວ່າປະເປືອຍນັ້ນແຫຼະ ດຽວນີ້ນະ. ແຕ່ມັນຂຽວພິລຶກ ຊ່ວງນີ້ມັນຊ່ວງຫົວລົມອອກເດ້ ຈານເອີຍ. ລາວເປັນແມ່ໝ້າຍເດີ ທຸກຄົນເດີ ລາວເປັນແມ່ໝ້າຍເດີ ຜົວລາວຕາຍເດີ ມີລູກຜູ້ໜຶ່ງ ນີ້ຊາວ ຢູ່ບ້ານໂພນສະຫວ່າງ ສາວແຕງອ່ອນ ອັນນີ້ ຈະໂທຫາພໍ່ແພດເດີ ພໍ່ແພດນະຊິພາເຈົ້າໄປໄດ້ເດີ ອັນນີ້ ຄືວ່າພໍ່ແພດຊິພາເຈົ້າໄປຫາຢູ່ສາວແຕງອ່ອນ ອັນນີ້ ເປັນແມ່ໝ້າຍ ອັນນີ້ລາວຢູ່ເຮືອນຢູ່. ໃຫ້ພໍ່ແພດພາໄປເດີ ອາຍຸ 30 ປີມັ້ງ ປະມານນີ້ ຂ້ອຍເຫັນແລ້ວ ຂ້ອຍເຫັນແລ້ວ. ເອົາ ເອົາໄດ້ເນາະ ແຕ່ງຕູ້ຈານຍັງບໍ່ເອົາເນາະ. ບໍ່. ປາດໂທ້. ເຈົ້າຊິໄປຫາສາວແຕງອ່ອນຊະບໍ່? ບໍ່ ທຸກຄົນ ເຈົ້າສົນໃຈສາວແຕງອ່ອນນະ? ເດ້. ແຈກໄປຫາລາວຊັ້ນບໍ່? ເຮົາຢູ່ບ້ານໂພນສະຫວ່າງຫັ້ນເດ້ ທາງເລກທີ 10 ຫັ້ນນະ. ນີ້ເດ້ ນີ້ ເຫັນບໍ່ນີ້? ພໍ່ແພະ ອັນບ່າວ ອັນຄຳໄພວ່າ ເອົາເດີທຸກຄົນເດີ ວ່າຊັ້ນນີ້. ເຫັນບໍ່ນີ້? ເອີ ມາເບິ່ງດູຫະ. ບໍ່ກ້າເບິ່ງແລ້ວ ຈັກໜ້ອຍມັນບລັອກຂອງເຈົ້າໄດ້ບໍ່ບອດ. ມັນແພງນະ. ເຮັດໄດ້ ເຮັດໄດ້ກໍ ຈັກເຂົາເຮັດແນວໃດ ມັນ ຊ່າງເຮັດ ມັນງະຂອງຕົວເອງ ງະໄປເຮັດເບິ່ງດູ ເຈົ້າ ໃຫ້ພໍ່ແພດແນມເບິ່ງ. ຈັ່ງວ່າເບົາອັນນັ້ນ. ໂອ້ຍ ເອີຍ ຊື່ນຕານອນເລີຍຈ້ະ ວິດີໂອ. ເຮັດໄປທົ່ວທີບແທ້ນີ້. ເອີຍ ນີ້ເດ້ ຄືບໍ່ໃຫ້ຈານ ຕູ້ຈານແກ້ໃຫ້ເນາະ. ວ້າຍ ບໍ່ເປັນແບບນີ້ ຂຽວໂພດເນາະ. ເອີ ມັນໂພດ ເຈົ້າ ເພິ່ນນັ້ນໂທມາຫາຕົວເອງວ່າຕົວເອງເຮັດ ມັນບໍ່ແມ່ນເຮົາເຮັດວ່ານີ້ນະ. ເບິ່ງບໍ່ໄດ້ເດ້ ຂ້ອຍກໍໄດ້ ຂ້ອຍກໍວ່າເພິ່ນນະເຮັດ. ເອົ້າ ບໍ່ເບິ່ງນຳດອກບາດນີ້ ເສຍແສງຕາ. ເອີ.